ບາຍດີເນາະ ມື້ນີ້ເຮົາມາອັດຕໍ່ ພໍ້ກົບກ່ອນ. ນີ້ ໜຶ່ງແຕ້ມ ເອົາມາແນວໃສ ມາເອົາ ເອົາ. ນີ້ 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 ແມ່ໄຂ່ເດ້ໂຕນີ້ ໂຕມັກນີ້ ໂຕຜູ້ເດ້ ຈັບເອົາແມ ຫາເດ້ ໄລ່ນະແມ ມັນຊິລົງນ້ຳຫາ ໄວ ກໍເດ້ ເດ້ ມັນລົງນ້ຳແລ້ວບາດນີ້. ງົມເອົາ ງົມເອົາ ໂອ້ໂຫ ປາງດູຜ້າຫາ ປາງຢູ່ນອກພີ້ ຈິໜ້ອຍມັນຊິປຽກໂຕນັ້ນຫາໃດ ຢູ່ໃນຊິໄດ້ມັນລົງ ງົມເອົານະ ບໍ່ນະ ໃນນີ້ນະ ມັນລົງນີ້ນະ ເບື້ອງນີ້ນີ້ ເດ້ ນັ້ນແຫຼະ ບໍ່ເຫັນ ວາງນັ້ນແຫຼະ ບຶ ທັນທີໄປອີກເລີຍ ບໍ່ນະ ຢູ່ໃນນີ້ແຫຼະ ນີ້ຕິເບື້ອງນີ້ນີ້ ບໍ່ ເດ້ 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 ມັນຫຼຸດລົງຫັ້ນແຫຼະ ງົມເອົາ ເອົາມາປົງກ່ອນນະ ມາປົງກ່ອນ. ງົມສອງເບື້ອງເລີຍ ງົມມາທາງຫຼັງພີ້ນາ. ລົງງົມນຳມັນເດ້ ບໍ່ ມັນມຸດດິດໆໆລົງນະ ບ່ອນມັນລົງຫັ້ນນະ. ທາງຫຼັງນະ ຖາມ ງົມເຂົ້າໄປເບິ່ງດູ ແຖວນັ້ນແຫຼະ ແຖວນັ້ນແຫຼະ ວ່າມັນເອົາງ່າຍ ມັນບໍ່ຄົບ ເອົາໝາກອັນນີ້ ພາກັນລີລາຢູ່. ເຫັນບໍ່? ເອົາ ນ້ຳຊ່ຳອ່ອງມືນີ້ ວາງນີ້ນະ ວາງຂ້າງຫຼັງເຈົ້ານີ້ ນັ້ນລະ ວາງຫັ້ນແຫຼະ ງົມຄັກໆ ບໍ່ວ່າ ໝໍຜູ້ຊິລົງໄປຊ່ວຍງົມກັບ ລົງໄປແປງຄວາມຈຸໂລຢູ່ໃສ? ໃຫຍ່ບໍ່? ໃສ? ຕົວແມ່ຍັງດີ ໄປ ແນວໃສ່ເພິ່ນບໍ່ເອົາມາ ເມືອໄວ້ໄປຊະ ເມືອໄວ້ແລ້ວມາອັດຕໍ່ ເອົາຕໍ່ນີ້ ໄປທຸກເມືອງກັນນີ້ ເອົາ ເຈົ້າເມືອໂລດ ເອົາ ຮະ ຄົມ ທີ່ຢ້ານໄປສັງ ໄປ ຍ່າງ ຫິ້ວແຫຼະ ຫິ້ວບໍ່ໄດ້ບໍ່? ມາ ມາ ຂ້ອຍຊິຫິ້ວ ໄປ ຍ່າງ. ພຸ້ນ ຕາແດງໆ ຢູ່ພຸ້ນ ຢູ່ໄຮ່ໃຫຍ່ໂຕໄຖເວັນນີ້ ຫາເຫັນບໍ່ຕາໂຕນະ? ອຸປະກອນທີໜຶ່ງເນາະ ການອັດຕໍ່ ຍອງຜາ ອັນຍອງພາຍ ຊັ້ນກະນຸ່ນ ນຸ່ນກະໄດ້ ໂຕນີ້ ນີ້ ໂຕນີ້ເປັນນຸ່ນທີ່ໃສ່ນ້ຳມັນມາໄວ້ແລ້ວ ໂຕນີ້ຫັ້ນໄວ້ປ່ຽນເວລາ ເອົາລົງມາ ມາ ພ້ອມນະ ຕົ້ມໂຕນະ ຕໍ່ຢູ່ເທິງ ມາ ສຽມ ສຽມ ອັນນີ້ສຽມ ເອົາວາງໃດ? ວາງນີ້ແຫຼະ ເອົານີ້ເນາະ ມາຂຸດຂຸມກ່ອນ ມາ ເບິ່ງ ໄດມາແທະກ່ອນ. ໄອ້ຢາ ຈະເອົາບັນໄດມາແທະ. ອຸປະກອນກໍຊິເປັນກະໄດເນາະ. ດຽວໆ ແມ່ມັນຕື່ນກ່ອນແຫຼະ. ຂຸດໄດ້ບໍ່ຫວັງ? ໄດ້ເລີຍ. ມັນຊິຕັດໄດ້ບໍ່? ເອົາວາງນີ້ເນາະ. ອັນນີ້ສູງໂພດ. ເບິ່ງນີ້ກໍພໍດີ. ເບິ່ງນີ້ເນາະ. ມາ ມາ. ທາງຂຶ້ນກ່ອນ ຂຸດຄັນ. ຂຸດຄັນເທົ່າອະ. ກ່ອນກໍເອົາກ່ອນ. ໄວ້ແລ້ວກົບ. ອັດໄປຮອດແມ່ ເອົາຂຽງຢູ່ຫັ້ນ. ຄົກ ຄົກກະປຸກອັນ. ເອີ ໃຫ້ຕົວແມ່ໃຫ້ນີ້ ມັນໂຄດມັນແຄ່ນີ້. ຖົມ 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 ມາແຫຼະ ຊ່ອຍກັນແຫຼະ ຊິໄດ້ເມືອງ່າຍຢູ່ບໍ່? ຂັບກຽມ ຂັບໂດຍ ຂັບກຽມຄ່ະ. ໂອ້ຍ ຖົມພັງ. ກົບຫອກ ເອົາແຫມາຕຶກເອົາກົບ. ເຈົ້າບໍ່ລະບາກ ບໍ່ແພງ. ຮະ? ໂລ 25,000 ມັນບໍ່ແພງ. ມາ ຕ້ອງເຖິງເອົາໃໝ່ ມັນເກີນ. ໂອ້ ຕອນຫົວມັນເສຍ ຫຼາຍປີແລ້ວ. ຢ່າງທີ່ຕາດຳມັນຮູ້ນະ. ຄຸນນະ ຄືຢ່າງສະຫຼຸບຈົບກັນໃຫ້ໄດ້ສາມ ຕາດຳ ງອດໂຄ້ງເລີຍ ຂຶ້ນບໍ່ໝໍ ຂຶ້ນບໍ່ໝໍ ຂຶ້ນບໍ່ໝໍ. ແມ່ນກ່ອນ ແມ່ນມີແມ່ນອນນອກ. ເອົາ ນີ້ ກໍເລີຍເອົາ ບໍ່ມີ ອັດເລີຍ ມີແລ້ວກໍເສັດ. ວິທີອັດເຮົາກໍຕ້ອງເຍືອງເບິ່ງແມ່ມັນ ວ່າມັນມີຕົວນອນຢູ່ທາງນອກບໍ່. ເຮົາຕ້ອງມີຕົວນອນຢູ່ທາງນອກ ເຮົາຕ້ອງເບິ່ງໃຫ້ດີ. ຕົວນີ້ເປັນອັນແລກເນາະ. ນ້ຳມັນເຮົາກໍບໍ່ໃສ່ຫຼາຍເກີນໄປ ຕ້ອງບີບເອົາອີກ. ນ້ຳມັນເອັດຊັງເດີ. ໃສ່ຫຼາຍມັນຊິຕາຍ ມັນຊິມາລໍເນາະ. ລໍໃຫ້ພໍດີ ກໍເອົາລົມຮູມັນເນາະ. ໄປເອົາລູກເຂັມ ເຮີ້ຍ ຢູ່ໃນນາ ກໍເອົາລົມຮູແຖວຕໍ່ເຮົາ. ເອົາ ເອົາ ເຮົາຊິເອົາຕົວນີ້ເນາະ ໄປສຽບເຂົ້າຮູຕໍ່ ຮູແຖວຕໍ່. ເດີ ມາຂຶ້ນຊ່ອຍກັນແຫຼະ ມັນຊິລົ້ມນະ. ໂອ້ຍ ຊັນ ເດ້ ມັນຊິລົ້ມແລ້ວ. ໂອ້ ຊູດີໆ ລູກ ຊູທາງບໍ່ທັນນະ. ມັນລົ້ມ ມັນຍັງບໍ່ສະຫຼົບນີ້ແລ້ວເດ້ ເຮົາເດ້ ປົບໃຜປົບມັນເລີຍເດ້. ພໍແລ່ນໄປຈຸດໂຄບຕົ້ນຮຽບຮ້ອຍ. ເອົາຜ້າບໍ່? ໃຊ້ຜ້າຄຳນວນ ຜ້າຂຶ້ນໄປຕັດເອົາ. ດີເນາະ ເດ້ ລັອກຄິກ ໂອ້ຍ ສອກຄົນແຫຼມ ພວກເຂົາຕິສອກເນາະ. ຕົວຊິງູບໍ່ນັ້ນບໍ່ ມັນຊິຈຸ່ມນີ້. ໄດ້ເປັນທີ່ຮຽບຮ້ອຍເນາະ. ຈັບດູ ເອົາ ປາກ່ອນ ຈັບດີເດີ ລະວັງມັນເຫຍເດີ ຊິປ່ຽນມັນ. ເຮົາອັດລົງມາໄດ້ແລ້ວ ເຮົາຕ້ອງປ່ຽນໃສ່ໂຕທັນໄດ້ປຽກເນາະ ທັນເຮົາບໍ່ໄດ້ສູບນ້ຳມັນ. ຖ້າເຮົາບໍ່ປ່ຽນນີ້ ມັນຊິຕາຍ ແລ້ວມັນຊິ ເວລາເຮົາໄປລ້ຽງນະ ມັນຊິ ອັນນະ ມັນຊິບໍ່ໃຫຍ່ ບໍ່ໃຫຍ່. ຖ້າໜັງມັນຕາຍແລ້ວມັນຊິບໍ່ກໍ່ ເຮົາຕ້ອງປ່ຽນນຸ່ນອອກ. ເຮົາກໍຊິເອົາມາໃສ່ບ່ອນເຮົາຊິລ້ຽງໄວ້ເນາະ. ຫຼັງຈາກທີ່ເຮົາອັນເອົາແລ້ວ ເຮົາຊິເມືອໃສ່ຢູ່ບ່ອນເຮົາຕ້ອງການທີ່ຈະໄວ້ ຄືຢູ່ບ້ານພຸ້ນແຫຼະ. ພຸ້ນ ທາງນັ້ນກໍຕາກົບເນາະ ຝົນຕົກມື້ເຊົ້ານີ້ ກົບອອກໃຫ້ໄດ້ໂຕນະຮະ ສອງໂຕເລີຍ. ຫັ້ນ ໃຫ້ກົງປິ່ນນະ. ໂອ້ຍ ມັນມຸດ ບໍ່ໄດ້ມັນດອກ ມັນແຂງນະ. ເອົາສອງໂຕນະກໍພໍແລ້ວ. ບໍ່ມີເຊືອກຟາງບໍ່? ເຊືອກຟາງບໍ່ມີບໍ່? ເອົາເມືອມັດຫາງຕໍ່ເຮົານີ້ແຫຼະ ໄປ. ຈັກໜ່ອຍມັນຊິຕາຍ ເມືອໄວ້ ຈັກໜ່ອຍມັນຊິຄືນ ມັນຄືນນີ້ລຳບາກເດ້. ຫາງຍັງບໍ່ໃຫຍ່ປານໃດເນາະ ສ່ຳສອງກຳປັ້ນ. ເອົາໄປຍ່າງກ່ອນ ຖືມາເຮັດຫຍັງສອງເຊືອກ ມື້ອື່ນຍັງຊິມາຢູ່. ຄືບໍ່ເອົາໂຕນີ້? ຂີ້ຊີ້. ໃສ່ກະຫຍັງບໍ່ນີ້ແຫຼະ ເລື່ອງຢູ່ໝາຫຍັງຢູ່. ຕໍ່ຫຼາຍເນາະ ຈັກຊິໃຫຍ່ບໍ່ໃຫຍ່. ປີແຕ່ກ່ອນນະຫຼາຍ ປີນີ້ ປີກາຍນີ້ກໍບໍ່ຫຼາຍ ປີນີ້ກໍບໍ່ຫຼາຍປານໃດ. ປີນີ້ຈັກຊິຫຼາຍບໍ່ຫຼາຍ ປີກາຍນີ້ໄດ້ຮັງດຽວ. ງູໄດ້ຖາມນະ ເດ້ງູ ເດ້ຍ່າງໄປ ເດ້ງູນີ້. ນອນຄົດຢູ່ນີ້ ຖ້າກິນຂຽດມາ ໄປ. ປີກາຍ ປີຊືນ ປີຊືນນີ້ໄດ້ 20 ປາຍຮັງເນາະ. ປີມັນຫຼາຍ ປີມັນບໍ່ຫຼາຍກໍບໍ່ໄດ້. ປີນີ້ຄືຊິຫຼາຍຢູ່ ເຫັນຫຼາຍຮັງຢູ່ ຍັງທັນໄດ້ເອົາໝົດ ມັນຍັງບໍ່ໃຫຍ່ ມີແຕ່ຮັງນ້ອຍໆ. ກົກມ່ວງຂາວມັນກໍມີ ກົກມ່ວງຂາວນະກໍມີ. ໃຜເຫັນລະ? ຮະ? ໃຫຍ່ບໍ່? ສ່ຳນີ້ແຫຼະ. ນີ້ຫຼັງຈາກທີ່ເຮົາອັດມາແລ້ວເນາະ ເຮົາກໍມາຜູກໄວ້ ຜູກໄວ້ຄືເກົ່າ ຕາມອົງສາເດີມທີ່ຕັດມາ. ຜູກໄວ້ແລ້ວ ເຮົາກໍຊິດຶງນຸ່ນອອກ ເພື່ອໃຫ້ອາກາດເຂົ້າ. ຫຼັງຈາກນີ້ມື້ໃໝ່ເຮົາຈັ່ງເບິ່ງວ່າມັນຊິຕາຍຫຼືບໍ່. ລົງ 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 ບັດນີ້ຄຶງດີໆ ຄຶງດີໆ. ຈົບຄລິບ.